ແລ້ວກໍເອົາມາສານເປັນລາຍແບບນີ້ລະ. ບາງຄົນກໍເຮັດລາຍຂັດ ບາງຄົນກໍເຮັດສານລາຍສອງ. ຫຼັງຈາກສັບຮຽບຮ້ອຍແລ້ວ ເອົາໄປແຊ່ນ້ຳເລີຍ ແຊ່ນ້ຳໃຫ້ມັນເນົ່າ ມັນເນົ່າຈົນເໝັນນະ ປະມານ 2-3 ເດືອນ ເອົາຂຶ້ນມາເໝັນລະ ເອົາໄປຕາກບາດນີ້ ຕາກແດດໄວ້ ໃຫ້ມັນແຫ້ງຄັກໆ ເອົາມາສານບາດນີ້ ສານແລ້ວກໍເຮັດ ຢາກເຮັດຝາເຮືອນກໍເຮັດ ຢາກເຮັດຝາຜະໜັງກໍເຮັດ ມອດບໍ່ກິນເລີຍພີ່ນ້ອງ. ປີກາຍນີ້ເຂົ້າງາມ. 100 ປາຍສອບບໍ່ ຫຼື 100 ປາຍຫຍັງ? 100 ປາຍສອບ. 100 ປາຍສອບພຸ້ນ. ປາ ສານຫຍັງພໍ່? ຕິບເຂົ້າ. ຕິບເຂົ້າເນາະ. ເຫຼົາຕອກຢ່າງລະອຽດເລີຍເນາະ. ອໍ ເພິ່ນເຫຼົາຕອກຢ່າງລະອຽດເລີຍເດ້ພີ່ນ້ອງເອີຍ. ຄັກອະເລີຍ ເອົາຕິວມາເນາະ. ໄມ້ຫຍັງເອົາພໍ່ນີ້? ໄມ້ບົງ ໄມ້ອັນນັ້ນ ໄມ້ບົງ. ເອົາໄມ້ບົງເນາະ. ເຈົ້າ. ອໍ ເອົາໄມ້ບົງມາສານ. ເຮັດຂາຍບໍ່ພໍ່? ເຮັດຂາຍແລ້ວ. ໂອ້ ໜ່ວຍເທົ່າໃດນີ້? ໜ່ວຍໃຫຍ່ໜ່ວຍ 150,000 ໜ່ວຍນ້ອຍກໍ 70 80 ກໍມີ 50 ກໍມີ. ໂອ້ ຕົວນີ້ເຮືອນມັນນີ້ເນາະ. ເຈົ້າ. ຊິແລ້ວຈັ່ງໃດກໍໃສ່ຝາໃສ່ຕີນ. ກໍແລ້ວ. ນີ້ແຫຼະ. ລະຫວ່າງລະມາສານເນາະ. ເຈົ້າ. ສຳບາຍດີ ສຳບາຍດີ ສະຫວັດດີ ບ້ານສວນ. ບ້ານສວນ ສະບາຍດີ. ຕອກໄມ້ຫຍັງພໍ່? ຕອກໄມ້ ໄມ້ໄຜ່ບໍ່? ໄມ້ໄຜ່. ໂອ້ ສອງຂໍ້ເລີຍເນາະພໍ່ເນາະ. ເຮັດສອງຂໍ້ເລີຍ. ເອີ ເຮັດສອງຂໍ້ເລີຍ. ໂອ້ ເອົາຕິວມັນອອກຮຽບຮ້ອຍເນາະ. ໂອ້ ເອົາໄວ້ມັດເຂົ້າບໍ່? ໃກ້ແລ້ວເນາະ ເຂົ້ານາຊິສຸກແລ້ວເນາະ. ຊິສຸກແລ້ວ. ງາມຢູ່ບໍ່ເຂົ້ານາປີນີ້? ໂອ້ຍ ງາມ ບໍ່ໄດ້ງາມປານໃດ. ບໍ່ໄດ້ງາມປານໃດ. ມັນຫຼາຍເທື່ອໄດ້ຖ້ວມນັ້ນ. ໂອ້ ນ້ຳຖ້ວມຫຼາຍເທື່ອໂພດເນາະ. ເອີ ຫຼາຍເທື່ອແລ້ວມັນຖ້ວມ. ພໍແຫ້ງແລ້ວເນາະ. ຄັນມັນບໍ່ເນົ່າໄຄແນ່ເນາະ. ໂອ້ ໄຄໆຢູ່. ໂດຍ. ເອີ ຄັນມັນຕາຍກໍແລ້ວປະແລ້ວ. ໂດຍ. ຕັດໄມ້ມາເຮັດຫຍັງຫຳ? ເຮັດຫຍັງໄມ້ນະ? ຮະ? ເຮັດສວນຜັກ. ໂອ້ ໄປຕັດໄມ້ມາເຮັດສວນຜັກລາວວ່າ. ໂອ້ ເດ້ ໂຮງຮຽນຢູ່ທາງນັ້ນພີ່ນ້ອງເອີຍ. ອາທິດແນມເຫັນນະ ປູ້ນຢູ່ພຸ້ນ ເປັນໂຮງຮຽນປະຖົມສົມບູນຄັກແນ່ເດ້. ໂອ້ ລາວເຂົ້ານີ້ໃຫຍ່ຄັກອະເລີຍ. ພາໄປເບິ່ງເພິ່ນປັດເຂົ້າບໍ່ ບໍ່. ປັດເຂົ້າ. ລູກສາວບໍ່ຫັ້ນ? ໃຫຍ່ແລ້ວເນາະ. ເອີ ນີ້ ເຂົ້າໄຮ່ບໍ່ ຫຼືເຂົ້ານານີ້ນະ? ເຂົ້າໄຮ່ ເຂົ້າໄຮ່ເນາະ. ອໍ ແລ້ວແລ້ວບໍ່ ຫູດນະ? ຍັງບໍ່ແລ້ວຢູ່. ໂອ້ ກະດົງບັກໃຫຍ່ແລ້ວເນາະ ກະດົງຕາກນີ້ ສານເອົາເດ້ນີ້. ນີ້ແຫຼະຄືພູມປັນຍາຂອງຊາວບ້ານ ໃນການຈັກສານຫັດຖະກຳ ພີ່ນ້ອງເອີຍ. ໜ້າໂຮງຮຽນ ໂຮງຮຽນປະຖົມສົມບູນບ້ານລະອໍ ເມືອງເຊໂປນ ແຂວງສະຫວັນນະເຂດ. ບັນຍາກາດໝູ່ບ້ານຕີນພູຕີນຜາ ໝູ່ບ້ານກາງຫຸບເຂົາສາຍພູນາງມ່ານ ຕົວນີ້ພີ່ນ້ອງເອີຍ. ໜ້າໂຮງຮຽນເພິ່ນກໍປູກຕົ້ນໄມ້ເຕັມເລີຍ ລຽນສຳລາບຢູ່. ໂອ້ ບ່ອນນີ້ຊິຕັ້ງເຮືອນໃໝ່ເນາະ ນີ້ເນາະ ເພິ່ນແທກ ນີ້ ແທ ແທກເສົາແທກຫຍັງ. ໂອ້ ຕີນເສົາ ເອົາກ້ອນຫີນນີ້ເລີຍທີ່ຕີນເສົາ ພີ່ນ້ອງເອີຍ ຕີນເສົານີ້ ຕີນເສົາແຕ່ລະຕີນ ຫ້ອງກ້ອນຫີນນະ. ໄປທາງໃດ? ເປັນຜູ້ ອັນນີ້ສະພາກບໍ່? ສະບາຍດີ ບ້ານສວນ. ໂອ້ ສະພາກນີ້ເນາະ ເຮັດຝາລານເຮືອນບໍ່? ເຮັດອັນບ່ອນເຂົ້າໄວ້ເຂົ້າ. ໂອ້ ເຮັດຈະແລເຂົ້າ ເຮັດເລົ້າເຂົ້າ ຍຸງເຂົ້າ ຝາຍຸງເຂົ້າ ໄມ້ພາງ ໄມ້ຊອດເນາະນີ້ເນາະ. ສານ ສັບ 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 ສັບນີ້ ດາວໃບສານ. ຢູ່ໃສ? ໝາກກະບົກ ໂອ້ ຕາກຫຼາຍຂະໜາດໃດ. ໝາກກະບົກສຸກ ຜົນລະໄມ້ປ່າ ຜົນລະໄມ້ຈາກປ່າແຫຼະ ເອົາມາຕາກໃຫ້ມັນແຫ້ງ ແລ້ວກໍຜ່າຕອກກິນໃນ ມັນໆ ທຸກຄົນເອີຍ. ບັນຍາກາດກາງໝູ່ບ້ານເນາະ ງຽບສະຫງົບດີເອີຍ ຕອນສາຍໆ. ໂອ້ ເຮັດຫຍັງເດ້ທາງນັ້ນເນາະ ໝູກໍນອນອາກລາກນະ ຢ່າງຕຸ້ຍ ພີດີງາມເລີຍໝູກະ. ເຮັດຫຍັງຜູ້ສາວເດ້? ສະບາຍດີ. ໂອ້ ເບິ່ງຕິກຕັອກບໍ່? ເບິ່ງຕິກຕັອກໄດ້ບໍ່ຢູ່ນີ້? ໄດ້ບໍ່? ວ້າ ເຈົ້ານຸ່ງຜ້າຖົງຜ້າສິ້ນງາມເລີຍເນາະ ສາວງາມບ້ານປ່າ. ເຈົ້າຊື່ແນວໃດບໍ່? ຊື່ຫຍັງເຈົ້ານະ? ຊື່ແດ. ຮະ? ນ້ອງແດ. ໂອ້ ນ້ອງແດ ສາວງາມບ້ານປ່າ ບ້ານລະອໍເດີພີ່ນ້ອງເດີ. ຫຸ່ນດີດີ ພຸ້ນນະ. ໂທ້ ເບິ່ງເພງເນາະ ເບິ່ງຕິກຕັອກຫວາ. ໂອ້ ເບິ່ງໄດ້ເນາະ ບັດນີ້ເນາະ ໄດ້ເສີຍເນາະ. ໂອ້ຍ ມີແຟນແລ້ວບໍ່ເຈົ້ານະ? ຍັງບໍ່ມີ ຍັງໂສດເນາະ. ນ້ອງແດ ສາວງາມບ້ານປ່າ ບ້ານລະອໍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ນີ້ໜ້າຮັກຂະໜາດໃດພີ່ນ້ອງເອີຍ ໃສ່ສິ້ນຜ້າຖົງເນາະ ລາຍງາມເລີຍ. ນ້ອງເຮັດເອງບໍ່? ບໍ່ໄດ້ເຮັດເອງ. ໂອ້ ໃຜເຮັດໃຫ້? ເອື້ອຍເຮັດໃຫ້. ໂອ້ ລາຍງາມເລີຍພີ່ນ້ອງ. ອັນນີ້ລາຍຂອງພີ່ນ້ອງຊາວເຜົ່າບາງກອງເດ້ພີ່ນ້ອງເອີຍ. ລາຍຂອງເຜົ່າບາງກອງ ລາຍຂອງເຜົ່າບາງກອງຈະເປັນແບບນີ້ທຸກຄົນເອີຍ. ໂອ້ ນ້ອງກໍເບິ່ງໄດ້ເບິ່ງດີເນາະ. ກັບມາ ມາເຈີເພິ່ນສະພາກອີກນີ້. ເຂົ້າຄັກເນາະ ໃຊ້ມີດສັບປອກໆ ລະ. ຝາພື້ນເນາະ ເອົາໄວ້ດັງເຮັດກິນ ໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ເປັນລະບຽບແລ້ວເນາະ. ອັນນີ້ກອງໄວ້ຢູ່ນີ້ ເປັນລະບຽບຮຽບຮ້ອຍເລີຍ. ນີ້ເດ້ທຸກຄົນເອີຍ ສັບໄດ້ຫຼາຍແລ້ວກໍມາຕາກໄວ້ຢູ່ນີ້ ນີ້ ຕາກໄວ້ໃຫ້ມັນສີແຫ້ງໆ ແລ້ວກໍຈຶ່ງເອົາໄປສານ ມັນຈັ່ງສານງ່າຍ ມັນຈັ່ງເບົາ ມັນຈັ່ງບໍ່ໜັກ ພີ່ນ້ອງ. ແລ້ວກໍເອົາມາສານເປັນລາຍແບບນີ້ລະ. ບາງຄົນກໍເຮັດລາຍຂັດ ບາງຄົນກໍເຮັດສານລາຍສອງ ກໍງາມຢູ່ເດ້. ນີ້ເດ້ ເພິ່ນເຮັດແລ້ວແລ້ວຝາໜຶ່ງເນາະ ເພິ່ນສານແລ້ວ ຈະມາໃສ່ຢູ່ນີ້ແຫຼະເພິ່ນວ່າ. ມຸງສັງກະສີເດ້ ຊື້ມາແຕ່ໃນເມືອງພຸ້ນລະ ສັງກະສີນະ. ສານເຮັດຝາ ແລ້ວກໍເຮັດປູພື້ນກໍໄດ້ເດ້ນີ້. ຕົວນີ້ປູພື້ນ ພີ່ນ້ອງເອີຍ. ນີ້ຄັກ ເອົາເຮັດເພດານກໍຄັກເດ້ພີ່ນ້ອງເອີຍ ເຮັດເພດານ. ແຕ່ວ່າເຮົາຕ້ອງຂ້າເຊື້ອບໍ່ໃຫ້ມອດມັນກິນຊະກ່ອນເນາະ ເອົາໄປແຊ່. ບ່າວລັດເຄີຍເຫັນພໍ່ຂອງບ່າວລັດເຮັດເຮືອນແຕ່ສະໄໝແຕ່ກ່ອນນຳ ເພິ່ນຈະເອົາໄປແຊ່ ແຊ່ນ້ຳປະມານ ໂອ້ 2-3 ເດືອນພຸ້ນແຫຼະ ໃຫ້ໄມ້ນີ້ເນົ່າເນາະ ເພາະວ່າໄມ້ນີ້ເປັນໄມ້ດິບນະ. ຫຼັງຈາກສັບຮຽບຮ້ອຍແລ້ວ ເອົາໄປແຊ່ນ້ຳເລີຍ ແຊ່ນ້ຳໃຫ້ມັນເນົ່າ ມັນເນົ່າຈົນເໝັນນະ ປະມານ 2-3 ເດືອນ ເອົາຂຶ້ນມາເໝັນລະ ເອົາໄປຕາກບາດນີ້ ຕາກແດດໄວ້ ໃຫ້ມັນແຫ້ງຄັກໆ ແລ້ວມາສານບາດນີ້ ສານແລ້ວກໍເຮັດ ຢາກເຮັດຝາເຮືອນກໍເຮັດ ຢາກເຮັດຝາຜະໜັງກໍເຮັດ ມອດບໍ່ກິນເລີຍພີ່ນ້ອງ. ຄັນບໍ່ເຮັດຈັ່ງຊັ້ນລະມອດກິນ. ນີ້ຄືວິທີການແບບປະຖົມປະຖານເນາະ ແບບພື້ນຖານຂອງຊາວບ້ານ ເຄີຍສືບທອດກັນມາຕັ້ງແຕ່ດຶກດຳບັນພຸ້ນແຫຼະທຸກຄົນເອີຍ. ແຕ່ວ່າສະໄໝໃໝ່ນີ້ກໍມີຢູ່ເນາະ ນ້ຳຢາກັນປວກກັນມອດ ເອົາມາທາ ກໍເຄີຍເຫັນເຂົາຂາຍຢູ່ຕາມຫ້າງຮ້ານ ເອົາມາທາມາຫຍັງກະກັນມອດກັນປວກໄດ້ດີຢູ່ລະດັບໜຶ່ງເນາະ. ແຕ່ວ່າວິທີແບບພໍ່ຂອງວາລັດເຮັດໃນສະໄໝນັ້ນກະຄັກເດ້ ກະບໍ່ແມ່ນວ່າຖາມຫາເນາະ ກະຢູ່ໄດ້ປະມານ ແຕ່ຢູ່ແຕ່ເຮັດແລ້ວຕອນນັ້ນຫັ້ນ ຈົນຮອດມື້ນີ້ 30 ປີແລ້ວພີ່ນ້ອງ. ຕັ້ງແຕ່ບ່າວລັດອາຍຸປະມານ 6 ປີ 7 ປີແຫຼະ ດຽວນີ້ກໍຍັງຢູ່ຝາເຮືອນຫຼັງນັ້ນນະ ຍັງບໍ່ໄດ້ມ້າງຢູ່ ຍັງໃຊ້ໄດ້ຢູ່ປົກກະຕິຢູ່ພີ່ນ້ອງເອີຍ. ຮະ? ສານຕອກຈັກຕອກ ເລີຍຕອກ. ບາງຄົນກໍມີເຮືອນກໍ່ເຮືອນຫຍັງ ເຮືອນຫຼັງໃຫຍ່. ສະບາຍດີນ້ອງພອນຄົນສວຍ ສະບາຍດີເດີ. ຊິໄປໃສນີ້? ຢູ່ເຮືອນນີ້ແຫຼະ. ຢູ່ເຮືອນ. ໂອ້ ເຮືອນນ້ອງບໍ່ຫຼັງນີ້? ໂອ້ ມີເຮືອນຫຼັງໃຫຍ່ເນາະ. ຈັກເຮືອ ນ້ອງກໍຂັບເປັນບໍ່ເຮືອນີ້? ເປັນ. ໂອ້ ເປັນຂັບເຮືອເສີຍ. ປາໂທ້ ມາມື້ວານນີ້ເຈີເພິ່ນຕຳເຂົ້າ ແລ້ວລະບໍ່ ຕຳເຂົ້າເມົານະ? ແລ້ວ. ຮຽບຮ້ອຍເນາະ. ແລ້ວ. ໂອ້ ກິນຈົນເບິດແລ້ວ. ປາໂທ້ ເສຍດາຍເນາະ ເຮົາບໍ່ໄດ້ມາຊີມເນາະ ບາສາລີເນາະ ຄືນນີ້ເນາະ. ບໍ່ຈົ່ງໃຫ້ບ່າວລັດສັກອັນນັ້ນເນາະ. ຄັນເຮົາມາມື້ຄືນນີ້ ຈັກວ່າຊິໄດ້ກິນເນາະ. ລາວຕຳເຂົ້າມາມື້ວານນີ້ ກຸບກັບ ກຸບກັບ. ນ້ອງນຸ່ງເສື້ອສອງຊ້ອນ ນ້ອງໜາວບໍ່? ບໍ່. ສອງໂຕເລີຍ. ອົບຜິວ. ອົບຜິວ ຢາກໃຫ້ຂາວເນາະ. ແມ່ນ. ໂອ້ ອັນເຮືອນີ້ໃຊ້ອັນໄປຫາປາບໍ່? ແມ່ນ. ອໍ ໃຊ້ຂ້າມຟາກກໍໄດ້ເນາະ. ຄັນຈະໄປຕະຫຼາດນີ້ຕ້ອງໃຊ້ເຮືອນີ້ແຫຼະແມ່ນບໍ່? ແມ່ນ. ຂັບເອງກໍເປັນ ຂັບເຮືອກໍເປັນ ພີ່ນ້ອງເອີຍ. ນ້ອງພອນ ພໍໄດ້ຢູ່ບໍ່ສັນຍານບ່ອນນີ້? ບໍ່. ບໍ່ໄດ້ເນາະ. ຄັນຢາກຫຼິ້ນນະໄປຢູ່ໃສ? ເຊື່ອມນຳນ້ອງ. ເຊື່ອມນຳນ້ອງ. ແມ່ນ. ອໍ ນ້ອງເພິ່ນລະມີສັນຍານ ຢູ່ເທິງເຮືອນມີສັນຍານບໍ່? ມີຢູ່. ມີຢູ່ເນາະ. ໂອ້ ໝົດບ້ານນີ້ມີທຸກບ່ອນຢູ່ບໍ່? ມັນມີບາງບ່ອນ ບາງບ່ອນມີ ບາງບ່ອນບໍ່ມີ. ໂອ້ ບາງບ່ອນມີ ບາງບ່ອນບໍ່ມີເນາະ. ໄປອອກຢູ່ນອກ ຢ້ານນ້ອງຮ້ອນ. ພອນຈ້າພອນ ວັນນີ້ມາບ້ານພອນ ເບິ່ງມາຮັກເດີນ້ອງ. ອັນນັ້ນຮັກ ຊິຫຼຸດລົງຂ້າງລ່າງແລ້ວ ພໍແຮງນະ. ພວກເຮົາມາຢືນເບິ່ງນີ້ຊິໄດ້ເປັນໂທດຍ້ອນ ຊິໄດ້ມີຄວາມຜິດເດ້. ບັນໄດ ບໍ່ແມ່ນລູກຕິ່ງ ຂາດລູກຕິ່ງນີ້ ມັນຕີງ ມີເຫຼັກບໍ່? ແມ່ນ. ໂອ້ ເຮືອນນ້ອງບໍລິການເຊົ່າເຕັນນຳເນາະ. ໂອ້ ໃຜຢາກເຊົ່າມາເຊົ່າເລີຍເດີ. ມີເຊົ່າເຕັນເຊົ່າຕັ່ງນຳ. ເອົາ ຄືແບບພາຍໃນບ້ານໄດ້ເຊົ່ານີ້ເທົ່າໃດງານໜຶ່ງ? ຈັກນຳເຂົາ ບໍ່ຮູ້ຄືກັນ. ເຂົາໄລ່ ເອົານຳພໍ່ເນາະ. ຊິແມ່ນໄລ່ເປັນງານເປັນອັນນັ້ນເລີຍເນາະ. ແມ່ນ ເຮັດເປັນຊຸດເລີຍ. ໂອ້ ປ້າ ເຮືອນເພິ່ນຄັກເລີຍເດ້ ເຮືອນນ້ອງພອນເດ້ພີ່ນ້ອງເອີຍ. ພຸ້ນນະ ເຮືອນແປ້ນ ເຄິ່ງໄມ້ເຄິ່ງດິນເນາະ ຊ່ຳຊິຢູ່. ໃຜໄດ້ມາເປັນເຂີຍນີ້ ປ້າ ຄັກແຫຼະ. ນີ້ ມີໂຕະ ອັນນີ້ອີກນີ້ ໂຕະໄມ້ຂ້າງໃນນີ້ ບັນໄດສອງຂ້າງນີ້ ຂຶ້ນຂ້າງນີ້ກໍໄດ້ ແລະຂຶ້ນຂ້າງນັ້ນກໍໄດ້. ຄັກໆໆ. ອັນນີ້ໂຕະໄມ້ຫຍັງວະ ດຳມິບໆ. ນີ້ຄືໄມ້ອັນນັ້ນແຕ່ຫໍ່. ນີ້ມີບໍລິການເຊົ່າໂຕະຕັ່ງເຕັນ. ແມງແທດນີ້ລະ ຕາແມງແທດ ສະເລຍຈາແມງແທດ ໂນ ເຍາະຊະນະ ເຍາະ ບໍ່ເຍາະນີ້. ເອົານັ້ນເຂົ້າເຕັນເນາະ ເດີນຕາມໄປເຕັນເນາະ ຈັກຂຶ້ນມາເດີ ຊົມກິນຊົມ ກິນຊົມ. ນ້ອງຊວນກິນສົ້ມບໍ່? ຂ້ອຍແຫຼະໝົດພໍ. ເຈົ້າຊວນກິນສົ້ມ. ກໍເດ້ຜູ້ສາວຊວນກິນສົ້ມ ບັດເຈົ້າຊວນກິນສົ້ມນີ້ນະ. ຢາກສົ້ມ ຢາກສົ້ມແຫຼະ. ໂອ້ ເອົາໆ ຈັດໄປ. ຢູ່ເຮືອນຈັກຄົນມື້ນີ້? ຈັກຄົນຢູ່ບ້ານມື້ນີ້? ຢູ່ເຮືອນນີ້ບໍ່? ໂດຍ. ມີແຕ່ເຮົາຄົນດຽວ ພໍ່ເຮົາໄປພູແລ້ວ. ພໍ່ໄປພູລະ. ນ້ອງກໍໄປແລ້ວ. ອໍ ນ້ອງກໍໄປ ຍັງແຕ່ນ້ອງຜູ້ດຽວ ຍັງແຕ່ນ້ອງພອນຜູ້ດຽວຢູ່ບ້ານເນາະມື້ນີ້. ເບິ່ງເຮືອນ ໂຕະຢູ່ໃສ? ໂຕະຄືບໍ່ເຫັນ ເອົາໄວ້ຢູ່ໃນບໍ່? ຢູ່ເທິງ ແລ້ວກໍຢູ່ເຮືອນບ່າວ. ອໍ ເອົາໄວ້ສອງບ່ອນ. ເຮືອນອັນນັ້ນບໍ່? ເຮືອນບ່າວເພີຫັ້ນບໍ່? ບໍ່ ນີ້. ອໍ ຫຼັງສີຂຽວນີ້? ບໍ່ ຫຼັງນັ້ນ. ວິດນີ້ໄປບໍ່? ແມ່ນ. ໂອ້ ໂອ້ ບ່າວເສລີໄປນອນຢູ່ຫັ້ນອີກ. ເຈົ້າຊິເປັນລູກເຂີຍຢູ່ບ້ານນີ້ບໍ່? ເຈົ້າມາເປັນລູກເຂີຍຢູ່ບ້ານນີ້ບໍ່? ເຂົ້າໄປນອນຢູ່ຫັ້ນຄັກເລີຍ. ມະຂາມ ໄດ້ກິນສົ້ມມະຂາມ ໄດ້ກິນສົ້ມມະຂາມ. ຂຶ້ນເອົາໄໝ? ຄັນຢາກກະ ຜູ້ນັ້ນໄປອີກ. ຄິດວ່າເຈົ້າຂຶ້ນເອົາເອງ. ບ່າວຊິງໄປລະ ໃຫ້ບ່າວຊິງໄປ. ບາດນີ້ໃຜຊິເປັນຄົນຕຳແຈ່ວບາດນີ້? ຕຳພິກ ນ້ອງພອນບໍ່? ເຂົາຕຳບໍ່ແຊບເດີ. ເຮັດນາບໍ່ຢູ່ເຮືອນນ້ອງ? ເຮັດນາ ເຮັດໄຮ່ ເຮັດ ເຮັດສອງຢ່າງເລີຍ. ແມ່ນ. ໂອ້ ມັນກໍໄດ້ເຂົ້າຫຼາຍດອກ ບາດນີ້ເຮັດທັງສອງຢ່າງເລີຍ. ພໍໄດ້ກິນຢູ່. ປີກາຍນີ້ໄດ້ປະມານເທົ່າໃດ? 100 ປາຍ. ປ້າ 100 ປາຍ. ປີກາຍນີ້ເຂົ້າງາມ. 100 ປາຍສອບບໍ່ ຫຼື 100 ປາຍຫຍັງ? 100 ປາຍສອບ. 100 ປາຍສອບພຸ້ນ. ປາໂທ້ ໄກບໍ່ໄປນານ້ອງ? ກໍບໍ່ໄດ້ໄກ ທາງໄປບ້ານລະຫອງ. ໂອ້ ທາງໄປບ້ານໃຕ້ພຸ້ນເນາະ. ບໍ່ແມ່ນພວກອ້າຍໄປມື້ວານນີ້ກາຍນານ້ອງບໍ່ຈັກ? ກາຍ. ເອີ ຍັງແມ່ນຢູ່ບ່ອນເຂົ້າງາມໆ ຫັ້ນເນາະ. ໂອ້ ໃກ້ແລ້ວບໍ່? ໃກ້ຊິໄດ້ກ່ຽວແລ້ວບໍ່? ບໍ່. ຍັງບໍ່ທັນສຸກ. ຍັງບໍ່ສຸກເນາະ ເພາະວ່າບໍ່ໝັ້ນໃຈວ່າແມ່ນນາທົ່ງໃດນານ້ອງ ມັນມີສອງສາມນາບໍ່ໄດ້ຜ່ານໄປບ່ອນ. ນາສຸດທ້າຍເລີຍເດ້. ນາສຸດທ້າຍໝູ່. ແມ່ນ. ໂອ້ ເຂົ້າງາມໆ ບໍ່ທ່ຽວວ່າຫັ້ນແຫຼະ ເຂົ້າງາມອີ່ຫຼີ ນາຕີນພູມັນກໍງາມແຫຼະ ນາທົ່ງກວ້າງ ໄດ້ເຂົ້າ 100 ປາຍສອບ ໄຮ່ອີກ ຮູດລະເຂົ້າໄຮ່ນະ. ຮູດແລ້ວ. ຮູດຮຽບຮ້ອຍເນາະ ຍັງເຂົ້ານາເນາະ. ແມ່ນ. ຢາກໄດ້ຢູ່ບໍ່ ຄົນມາກ່ຽວເຂົ້ານາຊ່ອຍ? ຢາກໄດ້ຢູ່. ເອົາ ຊິໃຫ້ບ່າວສາລີມາກ່ຽວເຂົ້າຊ່ອຍ. ໄດ້ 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 ໃຫ້ FC ທ່ານໃດຢາກມາກ່ຽວເຂົ້າຊ່ອຍນ້ອງກະນຳມາເລີຍ ຕາມມາເລີຍ ຢູ່ບ້ານລະອໍ ພີ່ນ້ອງເອີຍ ທາງຕອນໃຕ້ຂອງເມືອງເຊໂປນ ຖືວ່າກະຫົນທາງເຂົ້າມາກະໂຫດເຕີບເດ້. ສາວເຜົ່າບາງກອງ ຄົນສວຍໜ້າຮັກ. ເອົາ ມື້ນີ້ບ່າວສາລີກະຊິລຸ້ນຖ້າກິນສົ້ມຢູ່ບ້ານນ້ອງມື້ນີ້. ບ່າວເຄບ້ານປ່ານີ້ກະລຸຍເລີຍນີ້ ລຸຍງານຕະຫຼອດນີ້ ສະໝອງບໍ່ໄດ້ພັກຜ່ອນເລີຍນະ. ກຳລັງທຳງານຢູ່. ຂະໜາດຍ່າງກະຍັງຕັດຄລິບເດີ ທີມງານລຳບາກ. ໂອ້ໂຫ ມອງກະເອົາຕິງຕົວະຍາບໃຫ້ເລີຍ. ແລ້ວໝູ່ຕົວະມາຕົ້ມ ໂອເຄ ຕົ້ມກະຈຸງ. ອໍ ຖ່າຍຮູບກັບນ້ອງໆ ກ່ອນ. ສຽງແດດໂຊໂລໂຊໂລ ຕອນນີ້ເວລາ 8 ໂມງປາຍ 9 ໂມງຍັງເນາະ ຕອນເຊົ້າທຸກຄົນເອີຍ ແຕ່ວ່າເລີ່ມຕາໄດ້.